ກາບສະບາຍດີ ສະຫວັດດີຈ້າ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕ້ອມສາວຈອຍນະພີ່ນ້ອງ. ມື້ນີ້ສາວຈອຍກໍຈະມາເປີດຄລິບດ້ວຍເຫື່ອໄຫຼໄຂ່ຍ້ອຍພີ່ນ້ອງເອີຍ. ຄວາມຮ້ອນ ມື້ນີ້ກໍຈະເປັນອາກາດຮ້ອນແຮງພີ່ນ້ອງ ຮ້ອນແບບອົບເອົາຫັ້ນນະ. ມື້ນີ້ຝົນບໍ່ໄດ້ຕົກຈ້າ ແຕ່ວ່າອາກາດຮ້ອນແຮງພີ່ນ້ອງ ຮ້ອນແຮງ. ເບິ່ງເຫື່ອໄຫຼໄຂ່ຍ້ອຍ ແລ້ວຢາກເປີດພັດລົມນະພີ່ນ້ອງ ເປີດພັດລົມກໍເປີດບໍ່ໄດ້ ເພາະວ່າສາວຈອຍເປີດກີ້ນີ້ນະພີ່ນ້ອງ ໃບພັດມັນອອກ ແນວຕາໜ່າງກັນໃບພັດນະພີ່ນ້ອງ ອອກແລ້ວກໍເປີດບໍ່ໄດ້. ພັດລົມຢືມໄປງານແຕ່ງ ພັດລົມຢືມ ຫັກໝົດເລີຍ ໝຸ່ນໝົດ. ນັ້ນແຫຼະພີ່ນ້ອງ ພັດລົມມັນຈະມີສອງໜ່ວຍນະພີ່ນ້ອງ ພັດລົມຫັ້ນໜ່ວຍໜຶ່ງຫັ້ນນະ ຈະເປັນໜ່ວຍສູງ ແລ້ວເພິ່ນຫັ້ນນະ ຢືມໄປໃຫ້ແຂກ ຢືມໄປໃຫ້ແຂກຢູ່ທີ່ງານແຕ່ງຂອງນ້ອງສາວສາວຈອຍນະພີ່ນ້ອງ ທີ່ເຮືອນຂອງນ້ອງສາວເນາະ. ແລ້ວຕອນນີ້ພັດລົມກໍຫັກແລ້ວພີ່ນ້ອງເອີຍ ໝຸ່ນເບິດເລີຍ ຈັກເປັນແນວໃດ. ອັນນັ້ນແຫຼະ ແຕ່ກໍບໍ່ຮູ້ວ່າເພິ່ນເຮັດແນວໃດພີ່ນ້ອງເອີຍ ເວົ້າກໍບໍ່ໄດ້ກັບພີ່ນ້ອງ. ຄັນວ່າຊິທວງຊິເວົ້າກໍເວົ້າບໍ່ໄດ້ ເພາະວ່າຍ້ອນວ່າພີ່ນ້ອງຕົວເອງນີ້ແຫຼະພີ່ນ້ອງ. ແລ້ວກັບມາບ້ານນີ້ພີ່ນ້ອງ ເຫື່ອໄຫຼໄຂ່ຍ້ອຍນະ ແຕກໝົດເລີຍ. ອັນນີ້ກໍໃຫ້ພໍ່ເຖົ້າມານອນເຮືອນພໍ່ເຖົ້າ ກໍຍັງຊິພັກ ເພິ່ນມາສ້ອມເອົາອີກ ເບິ່ງອັນພໍ່ເຖົ້າ. ພີ່ນ້ອງ ຕອນນີ້ເຮົາກໍມາສ້ອມແຊມພັດລົມ ນີ້ເພິ່ນກຳລັງມັດໃຫ້ ເພາະວ່າອາກາດມັນຮ້ອນເນາະພີ່ນ້ອງເນາະ. ອ້າຍເພິ່ນກໍມາສ້ອມເບິ່ງ ເພາະວ່າອັນນີ້ໂຄງຮ່າງຂອງມັນຈະມີກາວ ມັນຈະຫຼຸດນະພີ່ນ້ອງ. ອັນນີ້ເຮົາກໍຕ້ອງມາສ້ອມ ອັນນີ້ແຫຼະພີ່ນ້ອງ ຄວາມລຳບາກຍາກຈົນນີ້ຕ້ອງໄດ້ສ້ອມ ຕ້ອງໄດ້ມັດ ທັງໆທີ່ເອົາ ຂ້າງໃນກໍເອົາກາວມາທາໄດ໋ພີ່ນ້ອງເອີຍ ເອົາກາວມາທານີ້ ກາວ AB ກາວ AB ທາ. ໂອ້ ບໍ່ທັນໄດ້ເຊັດພັດລົມເບິ່ງ ໂອ້ຍ ຝຸ່ນໄປ. ນີ້ແຫຼະພີ່ນ້ອງ ຈັກລຳບາກບໍ່ລຳບາກພີ່ນ້ອງເອີຍ. ອຸ້ຍ ໃຊ້ໄດ້ແລ້ວພີ່ນ້ອງເອີຍ ນີ້ ເຢັນແລ້ວນີ້ນະ. ເຖິງວ່າຊິມັດເອົານະພີ່ນ້ອງ ກໍຕ້ອງພໍໄດ້ແກ້ໄຂບັນຫາທີ່ອາກາດຮ້ອນຂອງເຮົາໄປພີ່ນ້ອງ. ນີ້ ຂອບໃຈເດີ ທີ່ເຮັດເພື່ອເມຍພີ່ນ້ອງ. ໂອ້ ອາກາດມັນຮ້ອນເນາະ ຕ້ອງໄດ້ສ້ອມແຊມ. ເອົາມາເບິ່ງໃກ້ໆພີ່ນ້ອງ ພຸ້ນນະ ຄໍພັດລົມກໍຕ້ອງໄດ້ມັດເອົາ ຕ້ອງມານັ່ງມັດເອົາພີ່ນ້ອງນະ. ຕອນນີ້ເຮົາກໍເຢັນແລ້ວລະພີ່ນ້ອງເອີຍ. ນີ້ລະ ຂະໜາດພັດລົມຍັງໄດ້ສ້ອມເອົາ. ເປັນຫຍັງ? ກາວຍັງບໍ່ທັນ ບໍ່ເປັນອີກແລ້ວ. ພີ່ນ້ອງກຳລັງນອນກັນດີໆ ກາວມັນ ພັດລົມເຮົາກໍຫຼຸດອີກແລ້ວ ກາວມັນແຫ້ງ ແລ້ວບັດນີ້ນອນອາກາດຮ້ອນອີກແລ້ວ. ເນາະ ໂຕໝຸນນະມັນຢູ່ໃສບໍ່ຮູ້ ເຂົາເຈົ້າບອກໄວ້ໄວ້ໃສ ໂຕລັອກມັນນະ ມື້ທີ່ລາວມາຢູ່ໃສ ຫຼືຊິຮູ້ບໍ່? ແລ້ວບັດນີ້ພີ່ນ້ອງ ຄືຊິຮ້ອນອີກແລ້ວບັດນີ້. ໂອ້ ລູກສາວເຮົາຍັງ ອ້າວ ລູກສາວ ເອົາມາເບິ່ງໃກ້ໆ ຫຼຸດອີກແລ້ວ ຂ້າງໃນມັນຫຼຸດພີ່ນ້ອງ ກໍເລີຍ ກຳລັງນອນຕັດຄລິບ. ໃສ່ແຕ່ອັນນີ້. ສຸດທ້າຍເຮົາກໍຕ້ອງເອົາອອກ. ໂອ້ ເນາະ. ຕົກນີ້ມັນບໍ່ເຫັນ ບໍ່ຮູ້ເອົາໄປໄວ້ໃສ ຕ້ອງຫາໃຫ້ພໍ້. ກ ຕ້ອງມາໃສ່ໃບພີເອົາແມ່ນບໍ່? ໃສ່ກ່ອນ ດຽວຊິໃສ່ອັນນີ້ໃໝ່ ນີ້ຊິຍຶດໃໝ່ນີ້. ໄດ້ບໍ່? ໂອ້ ເປີດຈັ່ງຊີ້ເລີຍ. ພີ່ນ້ອງ ຕອນນີ້ກະສຸດທ້າຍເຮົາກໍຕ້ອງອອກຕະນາງມັນ ຫຼືຕະແກງມັນເນາະ ຕ້ອງໄດ້ອອກແລ້ວກໍມາເປີດຈັ່ງຊີ້. ແຕ່ເວລາຕື່ນນອນມາ ພີ່ນ້ອງຕ້ອງສັງເກດດີໆ ແລ້ວກະຫ້າມໄປໄກມັນ ພີ່ນ້ອງ ອັນຕະລາຍເນາະ. ກໍ ໂອ້ຍ ລຳບາກແຮງ ຄວາມທຸກຄວາມລຳບາກນີ້. ພີ່ນ້ອງເອີຍ ຄວາມລຳບາກຂອງຄອບຄົວຂອງເຮົາ ພັດລົມກໍບໍ່ມີ ພັດລົມໃຊ້ກໍບໍ່ມີ ຕ້ອງໄດ້ມາສ້ອມແຊມ. ກາຟິວນະຫະ ກາຟິວໄລ່ຫຍັງລູກ? ໄລ່ໜູ. ເອີ ດີແລ້ວ ໄລ່ໜູ ມື້ນັ້ນກໍໄລ່ຈິງເຫຼນ ກິນຈິງເຫຼນເປັນໆເລີຍ. ນີ້ ມາເບິ່ງພັດລົມ ພັດລົມເດີພີ່ນ້ອງເດີ. ນີ້ ຕ້ອງໄດ້ມັດເອົາ ເອີ້ນວ່າຄວາມທຸກຍາກ ຄວາມທຸກຍາກ ຄວາມລຳບາກຂອງຄອບຄົວເຮົາ. ຢ່າຄິດວ່າບ່າວຕ້ອມສາວຈອຍມີເງິນເດີ ບໍ່ໄດ້ມີເງິນເດີ. ລຳບາກພີ່ນ້ອງ ຢູ່ກຸງເທບກໍຍັງບໍ່ມີ ໄປສະໝັກວຽກ ລຳບາກແຮງ. ດີ ຂອບພະຄຸນຜູ້ໃຫຍ່ທີ່ອອກລົດໄຖໃຫ້ ພໍໄດ້ໄຖນາ. ກໍຕ້ອງກາບຂອບຄຸນຜູ້ໃຫຍ່ທີ່ອອກລົດໄຖໃຫ້ພີ່ນ້ອງ. ແລ້ວມາເບິ່ງຕອນສະພາບຕອນນີ້ ຫຼັງຈາກມາແຕ່ໄຮ່ແຕ່ນາແຕ່ສວນ ແລ້ວມາຕ້ອງມາມັດພັດລົມພີ່ນ້ອງ. ນີ້ຮ້ອນກໍຮ້ອນເນາະ ຕ້ອງໄດ້ເອົາເຊືອກມັດເອົາ ຄວາມລຳບາກ. ກໍຕ້ອງກາບຂອບໃຈ ແລະ ກາບຂອບພະຄຸນຜູ້ໃຫຍ່ FC ທຸກທ່ານທີ່ຕິດຕາມເລື່ອງລາວ ແລ້ວກໍຕິດຕາມຄລິບ ຕິດຕາມຄວາມເຄື່ອນໄຫວເນາະພີ່ນ້ອງເນາະ. ກະເບິ່ງບັນຍາກາດມາແຕ່ນາພີ່ນ້ອງ ອາກາດມັນຮ້ອນ ສາວຈອຍເປີດພັດລົມພີ່ນ້ອງ ເປີດພັດລົມແລ້ວໃບພັດນະ ມັນອອກພີ່ນ້ອງ ໃບອັນນີ້ມັນອອກເນາະ ຕະນາງນີ້ເນາະ ມັນຈະອອກ ມັນຈະປິວ ແລ້ວອ້າຍເພິ່ນກໍມານັ່ງສ້ອມແຊມໃຫ້ພີ່ນ້ອງ ມານັ່ງສ້ອມແຊມ ແລ້ວກໍມານັ່ງມັດໃຫ້ ເບິ່ງຄວາມລຳບາກ. ອັນນີ້ບໍ່ໄດ້ແບບ ບໍ່ໄດ້ງັນດໍຕໍແຫຼນະພີ່ນ້ອງ ອັນນີ້ຊີວິດຈິງແຮງໆ ຊີວິດຈິງໃນຕອນນີ້ແຫຼະ ຊີວິດຈິງພີ່ນ້ອງເອີຍ. ບໍ່ໄດ້ຕັດພາບ ບໍ່ໄດ້ຕັດຕໍ່ ບໍ່ໄດ້ມີການສະດອກສະແດງ ອັນນີ້ຊີວິດຈິງ ພາບຈິງໆ ໄມ່ໃຊ່ຕົວສະແດງນະຄະ. ເພາະວ່າເບິ່ງ ໂອ້ຍ ຈະແມ່ນລຳບາກແຮງພີ່ນ້ອງເອີຍ ພັດລົມ ອັນນີ້ຊື້ມາພີ່ນ້ອງ ອັນນີ້ຍັງບໍ່ທັນໄດ້ແກະເນາະ ຊື້ມາໃນລາຄາ 220,000 ພີ່ນ້ອງ ໃນລາຄາ 220,000 ກໍຈະປະມານ 340 ບາດນີ້ແຫຼະພີ່ນ້ອງເອີຍ ໃນລາຄາ 340 ບາດເນາະ. ນີ້ຊື້ມາໄດ້ປະມານທິດສອງທິດນີ້ລະ ແຕ່ກໍເພລະພີ່ນ້ອງ. ອັນນີ້ມັນຈະອອກເນາະ ຂອບມັນຈະອອກ ແລ້ວກໍເອົາອັນນີ້ມາມັດໄວ້. ເອົ້າ ພີ່ນ້ອງ ຕອນນີ້ກະຄລິບ ຫຍັງເກາະ ຄລິບທີ່ສາວຈ້ອຍຖ່າຍພັດລົມນະພີ່ນ້ອງ ກະຊິຂໍ ພັດລົມເຮົາກະໄດ້ແລ້ວພີ່ນ້ອງ ໄດ້ແຕ່ໄດ້ສະພາບນີ້ພີ່ນ້ອງ. ດຽວສາວຈ້ອຍຈະໃຫ້ເບິ່ງວ່າພັດລົມຈະໄດ້ສະພາບແບບໃດ ເພາະວ່າເອົາອັນນັ້ນມັດເນາະພີ່ນ້ອງ ເອົາເຊືອກມາມັດ ແຕ່ມັນບໍ່ຢູ່ພີ່ນ້ອງ ກະຕ້ອງໄດ້ມາສະພາບເກົ່າພີ່ນ້ອງ. ເບິ່ງເດີພີ່ນ້ອງເດີ ນີ້ຈ້າ ພັດລົມເຮົາກະໄດ້ສະພາບນີ້ເລີຍ ໄດ້ສະພາບນີ້ຄືເກົ່າພີ່ນ້ອງ. ຕ້ອງວ່າກະເຮັດຈັ່ງໃດເນາະ ມັນກະເຢັນເນາະພີ່ນ້ອງເນາະ ກະຂໍ ມັນເຢັນຢູ່ພີ່ນ້ອງ ແຕ່ວ່າມັນບໍ່ມີແນວຕາໜ່າງກັນໄວ້ພີ່ນ້ອງ ເພາະວ່າຕາໜ່າງມັນຫຼຸດ. ກະຄລິບນີ້ເນາະພີ່ນ້ອງ ສາວຈ້ອຍກະຊິຂໍຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງເນາະ. ກະລໍຕິດຕາມວ່າ EP ໜ້າຈະມີອີ່ຫຍັງແດ່ພີ່ນ້ອງ ສາວຈ້ອຍຈະມາໃຫ້ພໍ່ແມ່ພີ່ນ້ອງທີ່ໜ້າຮັກ ທີ່ໜ້າຮັກທຸກໆທ່ານໄດ້ຕິດຕາມຮັບຊົມເນາະພີ່ນ້ອງ. EP ນີ້ສາວຈ້ອຍຈະຂໍຈົບຄລິບພຽງສ່ຳນີ້ກ່ອນເນາະພີ່ນ້ອງ. ຂໍກ່າວຄຳວ່າ ສະບາຍດີ ສະຫວັດດີຈ້າ ບາຍບາຍ.